ຂົ້າຕົ້ມ ອັນນີ້ໜຶ້ງເຂົ້າ ປະມານ 7-8 ໂມງພຸ້ນແຫຼະພີ່ນ້ອງເອີຍ ຜູ້ທາງຜູ້ໃຫຍ່ເພິ່ນມາເນາະ. ຮະ? ຫ້າຫວດ ຫ້າຫວດ ຫ້າຫວດບໍ່ນີ້? ພໍແລ້ວ ພໍແລ້ວ ໄດ້ແລ້ວ. ທັກທາຍກາບສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະພີ່ນ້ອງ. ພົບເຈີກັນຊ່ວງເຊົ້າໆເນາະພີ່ນ້ອງ ຢູ່ເຮືອນສາວແຕ໋ວພີ່ນ້ອງເອີຍ. ມື້ນີ້ກະຖືວ່າມື້ດີມື້ງາມ ມື້ຈົບມື້ງາມເນາະພີ່ນ້ອງເອີຍ. ທາງຜູ້ບ່າວສາວແຕ໋ວຊິມາໄຫວ້ມາຂໍມາສູ່ຂໍເນາະພີ່ນ້ອງເອີຍ. ແຕ່ວ່າຄືຍັງບໍ່ເຫັນມາຈັກຄົນເນາະ ເຫັນແຕ່ໝໍ້ເຂົ້າຕົ້ມໜຶ້ງເຂົ້າໄວ້ຢູ່ເນາະພີ່ນ້ອງເອີຍ. ນີ້ ເຫັນສາວແຕ໋ວເພິ່ນຂີ່ລົດອອກນອກຜູ້ກີ້ນີ້ ເຈົ້າເອີຍ ລູກໄຫ້ຕາມກົ້ນຢູ່. ໄປຊື້ຫຍັງເດ້ເນາະ ເຂົ້າຕົ້ມ ອັນນີ້ໜຶ້ງເຂົ້າ ປະມານ 7-8 ໂມງພຸ້ນແຫຼະພີ່ນ້ອງເອີຍ ຜູ້ທາງຜູ້ໃຫຍ່ເພິ່ນມາເນາະ. ໂອ້ ໄຫ້ຍົວະດຸຢູ່ພຸ້ນເນາະ. ດຽວໃຫ້ເພິ່ນຍົວະລູກເພິ່ນແລ້ວກ່ອນພີ່ນ້ອງເອີຍ. ເອີຍເນາະ ພີ່ນ້ອງ ໂອ້ ທາງພໍ່ຍົວະລູກຢູ່ເນາະ. ໄປທາງໃດເດ້ເນາະ ສາວແຕ໋ວເພິ່ນ ລູກໄຫ້ຕາມກົ້ນຢູ່. ໂອ້ ສາວແຕ໋ວເພິ່ນໄປຊື້ຫຍັງ? ໄປຫາພໍ່ເຖົ້າ ໄປຫາພໍ່ເຖົ້າ ຫາຢູ່ນາພຸ້ນ ທຽນຄຸງໄປຫາພໍ່ເຖົ້າ ໄປຫາຢູ່ນາພຸ້ນ. ຈັກ ບໍ່ແມ່ນໄປຫາພໍ່ເຖົ້າຜູ້ນີ້ບໍ່? ຢູ່ຫົນທາງ. ອໍ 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 ເດ້ ມັນຢູ່ພຸ້ນ. ເປັນແນວ ຈັກໜ້ອຍເພິ່ນມາ ຈັກໜ້ອຍເພິ່ນມາ ອົດເອົາ ອົດເອົາ. ໂອ້ຍ ລືມໃຫ້ສືບກິນເວີຍ ມື້ເຊົ້ານີ້. ໂອ້ຍເນາະ ອົດເອົາ ອົດເອົາ ເວີຍ ເນາະ. ກິນແມ່ເຫີຍເວີຍ ກິນແມ່ເຫີຍແລ້ວ. ເຫີຍບໍ່ເຫີຍກັນແນວນີ້ ກິນແມ່ເຫີຍເວີຍ. ແທ້ກໍໃຫ້ສືບກິນຕັ້ງແຕ່ມື້ເຊົ້ານີ້ພຸ້ນເນາະ. ໄດ້ບອກໃຜແດ່ມາມື້ວານນີ້? ບອກ ຫຼາຍຄົນແລ້ວບໍ່? ຫຼາຍຄົນຢູ່ບໍ່? ພຸ້ນແຫຼະ ຊ່ວຍໆ ພຸ້ນແຫຼະເພິ່ນມາ ເພາະວ່ານີ້ ຊ່ວງນີ້ກໍໜ້າວຽກໜ້າງານ. ເມື່ອຍໃຫ້ເຊົາເອງ ເນາະ ເມື່ອຍໃຫ້ເຊົາເອງ. ເຮັດແລ້ວຫຼືບໍ່ກັບເຂົ້າກັບນ້ຳ? ໜຶ້ງ ກຳລັງໜຶ້ງເຂົ້າຢູ່ ກຳລັງໜຶ້ງເຂົ້າ. ໄດ້ ຫວດສຸດທ້າຍແລ້ວບໍ່? ຫວດສຸດທ້າຍ. ໄດ້ ໜຶ້ງໄດ້ຈັກຫວດລະ? ສອງຫວດ ສາມຫວດ ສອງຫວດ ສາມຫວດ. ຍັງທັນເຮັດກັບເຂົ້າເນາະ. ໂດຍ. ມີແຕ່ສອງຄົນພາກັນງົມໆໆໆ ຕັ້ງແຕ່ມື້ຄືນນີ້ພຸ້ນ. ມື້ເຊົ້ານີ້ກໍຕັ້ງແຕ່ 3 ໂມງ. ນີ້ແຫຼະ ມັນຍາມໄຮ່ຍາມນາ ຍາມວຽກຍາມງານ ໃຜກໍບໍ່ຄ່ອຍຢາກມາ ມາກໍຊ່ວຍໆ ຜູ້ເພິ່ນມາ. ສ່ວນຫຼາຍວຽກແນວນີ້ ມີແຕ່ຄົນໃນເຮືອນເຮົາຫັ້ນແຫຼະ ຄັນແບບວ່າເປັນດອງເປັນຫຍັງນະ ເພິ່ນຊ່ອຍກັນ ມາຊ່ອຍກັນແຕ່ເຊົ້າຢູ່ນະ. ຄັນແບບວ່າວຽກໄອ້ຜູກຄໍຕໍ່ແຂນສູ່ຂໍອີ່ຫຍັງນີ້ ມີແຕ່ໃນເຮືອນເຮົານີ້ແຫຼະ ໜຶ້ງເຂົ້າໜຶ້ງນ້ຳລໍ ເພາະວ່າມັນບໍ່ແມ່ນງານໄອ້ໃຫຍ່ພໍປານໃດຫັ້ນນະ ເລັກໆນ້ອຍໆ ເພາະວ່າເອົາແຕ່ຜູ້ໃຫຍ່ເຖົ້າແກ່ລຸງຕາເພິ່ນມາຊື່ໆເນາະ. ເຮົາບໍ່ໄດ້ຫາບົດຫວານມາເດ້. ລາວສາມເຖົ້າສີ່ແກ່. ການຜູກຄໍຕໍ່ແຂນນະແມ່ນ. ເອະ ຫາພໍ່ໄວ້. ຫາພີ່ ມາໄວ້ ມາໄວ້. ເດ້ ໂອ້ຍ ແມ່ຢູ່ພຸ້ນ. ຈັກແມ່ນຄຽດແຄ້ນເນາະ. ໝົດກິນເລີຍ. ເອົາໄວ້ ຫາພໍ່ໄວ້. ຈັ່ງຊີ້ແຫຼະລູກນ້ອຍ. ຈັກຫວດໜຶ່ງ ຄິດວ່າຊິໜຶ່ງຈັກຫວດນີ້ ຫວດສຸດທ້າຍບໍ່? ບໍ່ ສາມ ບໍ່ສາມກໍສີ່ພຸ້ນແຫຼະ. ຫວດສຸດທ້າຍແລ້ວບໍ່ນີ້ ຫຼືວ່າຍັງຢູ່ເຂົ້າ? ໝົດແລ້ວ. ຫວດສຸດທ້າຍແລ້ວ. ໂອ້ຍ ສ່ຳນີ້ກໍພໍແຫຼະ. ໜຶ່ງ ບໍ່ຕ້ອງໜຶ່ງຫຼາຍດອກ. ວຽກນີ້ນີ້ບໍ່ແມ່ນເພິ່ນພາຍຕິບເຂົ້າມາແຕ່ເຮືອນບໍ່? ຂ້ອຍກໍຈຳບໍ່ໄດ້. ໜ້າຈະບໍ່ໄດ້ພາຍມາ. ໂອ້ ໂອ້ຍ ເບິດກິນເລີຍເນາະ. ໄດ້ຍ່າງໂລດ ເຂົ້ານີ້ເວີຍ. ໝົດກິນລະໃຫ້. ໂຢ ໄປປະລາວຄາວດຽວເລີຍເນາະ. ອໍ ເພິ່ນເຫັນເດ້. ເພິ່ນຫຼິ້ນນຳໝູ່ຢູ່ຫັ້ນ ຂີ່ລົດກາຍ ເພິ່ນເຫັນເດ້. ຄັນບໍ່ເຫັນໃຄຢູ່ຕິ. ຄັນບໍ່ເຫັນລະກະມິດບໍ່ໃຫ້ເລີຍແຫຼະ. ດຽວນີ້ໄດ້ຍັງໄຄແດ່ ແຕ່ກີ້ ໂອ້ຍ ຊ່ວງແລກໆນະ ຍ່າງຜ່ານກໍບໍ່ໄດ້ ແຕ່ຂີ່ລົດຜ່ານກໍຍັງໄຫ້ ຢ້ານນະ. ດຽວນີ້ນະ ໄຄແດ່. ແຊບ ແຊບ ແຊບເນາະ. ຊື້ຊີ້ນໝູອີ່ຫຍັງມານຳບໍ່ມື້ວານນີ້ນະ? ໂດຍ ຊື້ມານຳ 4 ໂລ. ໂອ້ ຊິເຮັດແນວໃດບັດນີ້? ມີແຕ່ເຮັດລໍເພິ່ນແລ້ວລະ. ໂດຍ ໜຶ້ງເຂົ້າໜຶ້ງນ້ຳແລ້ວພຸ້ນບໍ່? ຍັງມາ ຖ້າສະແຕວມາພຸ້ນບໍ່? ໜ້າຈະຖ້າສະແຕວມາພຸ້ນແຫຼະ. ຂົ້ວ ຂົ້ວຫຼືລາບ? ລາບນີ້ຫຼົ່ນເດ້ ລາບ. ໜ້າຈະເຮັດລາບເນາະ. ລາບ ໝູກໍຍັງບໍ່ທັນໄດ້ຜ່າຢູ່. ໝູນີ້ແບບ ຕ້ອງມີຜູ້ໃຫຍ່ເຮັດນຳແຫຼະ ແມ່ນ ເຈົ້າຜູ້ເຮັດ. ແມ່ນ ເພິ່ນຕົ້ມເປັນໂຕເລີຍມັ້ງຫັ້ນນະ ຄົວນີ້ຕົ້ມເປັນໂຕເລີຍ. ຂ້ອຍກໍ ຄັນຂ້ອຍຊິຈຳບໍ່ຜິດເດ້ ເພາະວ່າເຄີຍໄປເຮັດຢູ່ວຽກແນວນີ້. ໃຄຢູ່ດອກ ເຮັດເປັນຢູ່ ແນວຢູ່ແນວກິນກະຊ່ອຍລູກຊ່ອຍເມຍໄດ້ຢູ່ເນາະ. ເປັນຢູ່ ນະ. ໜຶ້ງເຂົ້າຍາມມື້ເຊົ້າກໍຈັກວ່າຜົວຊ້ຳມາຈັກໜຶ້ງໃຫ້ກິນ. ເມຍໜຶ້ງ ເມຍໜຶ້ງບໍ່? ເພິ່ນບໍ່ໃຫ້ໜຶ້ງເດ້ ເພິ່ນບໍ່ໃຫ້ໜຶ້ງບໍ່? ເມຍໜຶ້ງ. ຄັນວຽກງານແນວນີ້ຊ່ອຍກັນເນາະ. ໂດຍ ດີລະ ຜົວທັນກັບຜົວເຮັດ ເມຍທັນກັບເມຍເຮັດ ແນວນັ້ນແຫຼະ. ດີແລ້ວ ດີແລ້ວ. ຂ້ອຍຕື່ນບໍ່ທັນຈັກເທື່ອຂ້ອຍ. ອັນນີ້ຕີງຄີງແລ້ວຮູ້ເມືອໂລດແຫຼະຂ້ອຍ. ຕື່ນບໍ່ທັນຈັກເທື່ອຂ້ອຍ. ຕີງຄີງຮູ້ເມືອ ແລ້ວເມຍອອກໄປແຕ່ 4 ໂມງ ອອກໄປລົກກ້າ ຖ້າຈັກໜ່ອຍຊິອອກໄປຄາດນາໃຫ້ເພິ່ນ. ມີແຕ່ສອງຜົວເມຍບໍ່ເຮັດນາ? ແມ່ນ ສອງຜົວເມຍ. ຄືວ່າແລ້ວເນາະ ຫາຄົນກໍຫາຍາກເນາະ. ແມ່ນ ຫາຄົນກໍຫາຍາກ ບໍ່ມີຄົນ ໃຜກໍບຸກວຽກໃຜວຽກມັນ. ແມ່ນແຫຼະ. ແນວນີ້ກໍຊິໄດ້ໄປດຳນາ ອັນແມ່ເຖົ້າເພິ່ນຫັ້ນຕື່ມອີກ. ຢູ່ຂ້ອຍກໍໄດ້ ສາມມື້ແລ້ວນີ້ ບໍ່ໄດ້ໄປ. ຕາແລ່ນວຽກແລ່ນງານຢູ່ນີ້. ເປັນໃດເລື່ອງສຳມະໂນ ຍັງບໍ່ໄປຮອດໃສບໍ່? ຍັງ ຍັງຢູ່ ຍັງລະດົມເງິນທຶນຢູ່. ຍັງລະດົມເງິນທຶນຢູ່. ສາວບຸນເພິ່ນລະດົມເງິນໃຫ້. ຖ້າວ່າມີຜູ້ໃຫຍ່ໃຈບຸນໃຫ້ຕື່ມກໍໜ້າຈະໄດ້ເຮັດໄວໆນີ້ແຫຼະ. ເນາະ ຄັນບໍ່ມີກໍລໍເຮັດ ຫາເງິນຫາຄຳໄດ້ພຸ້ນແຫຼະເນາະ. ໂດຍ ຄັນບໍ່ມີກໍມີຕັ້ງແຕ່ວ່າພຸ້ນແຫຼະ ບັດເຮົາຫາເງິນໄດ້ພຸ້ນແຫຼະ. ຈັ່ງຄ່ອຍເຮັດ. ໂດຍ. ມັນຍາກນຳ ຕັ້ງແຕ່ວ່າພໍ່ເຖົ້າກໍວ່າບໍ່ມີອັນໃບສຳມະໂນຢູ່ບ້ານນີ້ນະ. ມັນຍາກຕົວນີ້ແຫຼະ ກາຍເປັນຄົນຕົກຫຼົ່ນນະ. ແມ່ນ ສ່ຳຄົນຕົກຫຼົ່ນໄດ້ສາວແຕວນີ້. ແມ່ນ. ກັບທາງນັ້ນກໍຈັກຊິມີຫຼືບໍ່ ບັນຫາ. ທາງນັ້ນກໍບໍ່ມີນະ. ມັນຍາກຕົວນີ້ແຫຼະ. ຄັນທາງນັ້ນມີກໍໄຄ ມາແຫຼະ ເຮົາມາເຊັນເຂົ້ານຳນາຍບ້ານອີ່ຫຍັງ ໃຫ້ອັນທາງພໍ່ລາວເຊັນຮອງຮັບເອົາ. ຄັນມີໃບສຳມະໂນກໍຕ້ອງຮັບໄດ້ຕິ. ຈັ່ງວ່າ. ກໍເຮັດຈັ່ງໃດ ບໍ່ມີກໍຢູ່ນຳບ້ານນຳເມືອງໄປຊີ້ລະ. ວ່າແຕ່ບໍ່ຜິດບໍ່ເບືອນໃຜນະ ຢູ່ໄດ້ຢູ່ດອກ ບໍ່ຍາກດອກ. ບໍ່ຜິດໃຜຈັກເທື່ອດອກ. ຢູ່ບ້ານຢູ່ໄດ້ຢູ່ ແບບສົມມຸດວ່າເຮົາຢາກ ເຮົາມີວຽກມີງານ ແບບເຮົາຢາກເຮັດທຸລະກິດອີ່ຫຍັງເຮົາຫັ້ນແຫຼະ ນີ້ນັ້ນແນວນີ້ນະ ກໍຍາກອີກ. ຄັນເຮົາມີໄວ້ກໍດີຫັ້ນນະ. ແມ່ນແຫຼະ. ຢູ່ໃນບ້ານນີ້ມັນບໍ່ມີບັນຫາຫຍັງດອກ ຢູ່ກໍຢູ່ໄດ້. ຄືໃນນີ້ແຫຼະນີ້ ເຮືອນຫຼັງບັກໃຫຍ່ ເຮືອນເລກທີ່ ຖາມຫາເຮືອນເລກທີ່ບໍ່ມີ. ເພາະວ່າເຮົາມີສຳມະໂນອີ່ຫຍັງ ມັນຕ້ອງມີບ້ານເລກທີ່ນັ້ນເລກທີ່ນີ້ຄືກັນໃດ໋. ມັນຕ້ອງມີເຮືອນເລກທີ່ ກຸ່ມ ໜ່ວຍ. ແມ່ນ ຈະຢູ່ກຸ່ມໃດ ໜ່ວຍໃດ ມີວຽກມີງານ ເຮົາກໍຕ້ອງໄດ້ໄປຊ່ອຍເພິ່ນ. ເຈົ້າຢູ່ກຸ່ມໃດ ກຸ່ມໃດເນາະ. ຢູ່ບ້ານມັນໄດ້ຢູ່ດອກ ຄັນເຮົາຊິຢູ່ແບບບໍ່ມີອີ່ຫຍັງກໍຢູ່ໄດ້ ແຕ່ວ່າເວລາເຮົາຢາກເຮັດວຽກເຮັດງານ ແບບເຮົາມີທຸລະກິດນະ ເວົ້າງ່າຍໆ ກໍຢາກເຮັດນັ້ນເຮັດນີ້ກໍລຳບາກອີກ. ມື້ໃດມື້ໜຶ່ງ ໂອ້ ເປີດທຸລະກິດເປັນຂອງເຈົ້າຂອງ ຊິໄປເປີດໄອ້ບັນຊີກໍບໍ່ໄດ້ ໄປເປີດບັນຊົງບັນຊີກໍບໍ່ໄດ້ເດ້ ຄັນບໍ່ມີສຳມະໂນອີ່ຫຍັງເນາະ ຍາກອີກເດ້ ມັນຕ້ອງມີຄົບເບິດ. ສາວແຕວບໍ່ມີ ແຕ່ເຮົາພັດມີ ຍັງຂຶ້ນຢູ່ນຳພໍ່ນຳແມ່ຢູ່. ໂຍ ຄັນມີກໍຢາກໃຫ້ມີທາງນີ້ແຫຼະຫຼາຍກວ່າ ເພາະມາຢູ່ທາງນີ້ເດ້. ນັ້ນແຫຼະ. ເຮົາມາຢູ່ທາງນີ້ແລ້ວກໍມີທາງນີ້ ເຈົ້າກໍຊິໄດ້ຍົກຍ້າຍມາຢູ່ພີ້ຫັ້ນນະ ມັນສະບາຍ ເປັນຄົນ ເປັນສຳມະໂນຢູ່ພີ້ກ່ອນ. ເປັນຄົນຢູ່ພື້ນທີ່ເລີຍ ມັນຈຶ່ງສະບາຍ. ຂ້ອຍກໍໜ້າຈະບໍ່ໄດ້ກັບຄືນເມືອແລ້ວແຫຼະ. ໜ້າຈະຢູ່ພີ້ເລີຍແຫຼະ. ດີແລ້ວ. ວຽກງານການສ້າງ ເບົາລີເພິ່ນກໍເວົ້າເດ້ນະ. ຄັນແມ່ນມີທຶນມີອັນນັ້ນໃຫ້ເຮັດງານໄປບໍ່ ເພິ່ນຖາມ. ໄປອະ. ກໍແຮງຄັກແລ້ວເອີຍ. ຕິດຕາມໃນທີມງານທີ່ຂ້ອຍນີ້ແຫຼະ. ຄັນວ່າ ກໍເບິ່ງຜົນງານນຳອີກໄດ໋ ຄັນເຮົາເຮັດດີກໍໄດ້ໄປຕໍ່ຫັ້ນນະ. ແຕ່ວ່າໄປອັນນຳທີມງານທີ່ຂ້ອຍນີ້ກໍເຂົ້າກ້ອງຕະຫຼອດເດ້ ຄັນມີວຽກມີງານ. ກາຍເປັນຄົນດັງອະ. ກາຍເປັນຄົນດັງເລີຍ. ຄືອັນ ຫຼາຍຄົນຢູ່ໃດ໋ ເພິ່ນນີ້ເຮັດເຮືອນຫຼັງນີ້ ເພິ່ນຢູ່ສະຫວັນພຸ້ນ ເພິ່ນເຮັດງາມນີ້ ຢູ່ໃສກໍໄປເອົາເພິ່ນມາເຮັດ ເຮືອນຫຼັງນີ້ ເຮັດລະອຽດດີ ງາມໄດ໋ຫຼັງນີ້ ແນບນຽນດີ. ເຮືອນນ້ອງນ້ຳຝົນເພິ່ນນີ້ ເປັນຈັ່ງໃດລະ ຂ່າວໆທາງນະ ບໍ່ໄດ້ເຂົ້າໄປຢ້ຽມໄປຢາມເພິ່ນເລີຍ ຂ້ອຍກໍ ຄືເຮົາເຮັດນີ້ບໍ່ເຫັນຂອງຕອນ ເວລາເຮົາຖ່າຍມັນ ເຮົາກໍພໍເຮັດໄດ້ ແຕ່ວ່າບໍ່ເຫັນ ບໍ່ມີຂອງຕອນຫຍັງ. ແຕ່ສ່ວນຫຼາຍເຮັດທາງເໜືອນີ້ ຊິເຮັດເປັນ ແບບນີ້ເຂົາເຈົ້າບໍ່ເອົາ ບໍ່ຜ່ານ ຊິເຮັດເປັນບ້ານໄມ້ ງານປູນໝົດ ສ່ວນຫຼາຍນະ. ສ່ວນຫຼາຍນີ້ເຂົາເຈົ້າເຮັດ ບໍ່ ແບບວ່າສູ່ຂ້ອຍເຮັດທາງເໜືອທາງນັ້ນຫັ້ນນະ ສ່ວນຫຼາຍເປັນບ້ານໄມ້ ເຮືອນໄມ້ ງານໄມ້. ງານໄມ້. ຮືອນໄມ້ກໍຄັກແນວໜຶ່ງ ງ່າຍແນວໜຶ່ງ ແຕ່ເຮັດໄດ້ເບິດເນາະ. ເດ້ ເພິ່ນມາເດ້ ເພິ່ນມາຊ່ອຍ ລົມເດ້ ລົມກັບເມຍ ງານແລກນີ້ບໍ່ໄດ້ເດ້ວ່ານ້ອຍ ເງິນນະວ່າ ແນວລະ ເຄື່ອງມືເດ້ວ່າ ໄດ້ແຕ່ເຄື່ອງມືຫັ້ນແຫຼະ ງານແລກນະ ງານແລກເດ້ ລໍເບິ່ງ ຄັນມີວຽກມີງານກໍໄປເບິ່ງ. ໂດຍ ໄປຈອຍໄປທາງໃດ? ຈອຍ ໄປຫາພໍ່ເຖົ້າ. ເອົ້າ ໄປໃສອີກ? ມາແລ້ວໄປແລ້ວ. ເດ້ ຫາມາເລີຍ. ມາແຕ່ໃສ? ມາແຕ່ບໍ່ ນາບ່າວ. ຢູ່ໃສນະ? ຢູ່ໂຄກພຸ້ນ. ໂດຍ. ຄົນໃດ? ໃນໂຮມ ໃນໂຮມ. ໄປຫາອາບນ້ຳກ່ອນ. ໂອເຄ ໂອເຄ ໄປ ຫາອາບນ້ຳອາບໃນ. ໂດຍ ໂດຍ. ໝູນີ້ເຮັດຈັ່ງໃດ? ໝູນີ້ເຮັດຖາກເພິ່ນບໍ່ ຫຼືວ່າຈັ່ງໃດ? ເຮັດໂລດແຫຼະ. ຈັ່ງໃດລະ ເຮົາກໍບໍ່ຊ່າງເຮັດເດ້. ອັນໝູໄອ້ໂຕຊື້ມາພຸ້ນແຫຼະ ໂຕຊິຊື້ ອັນນີ້ບໍ່ໄດ້ ເພິ່ນບອກເອງດອກ ໂຕເປັນອັນນີ້ນະ ເຮັດໂຕທີ່ວ່າເຮົາຊິໄວ້ຍໍເພິ່ນຫັ້ນແຫຼະ. ບໍ່ປານໃດເດ້ ເຮົາແຕ່ງກິນກໍໄດ້. ຂ້ອຍແຮງແລ້ວແລ້ວ ຂ້ອຍເຮັດລາບເຮັດຫຍັງຫັ້ນແຫຼະ ຖ້າວ່າມັນຫຼາຍກໍຊອຍລາດຊອຍຂົ້ວເອົາ. ຊື້ມາຢູ່ບໍ່ ຜັກອີ່ຫຍັງ? ຊື້ບໍ່? ຜັກບົວ ຫົວຫອມ. ໂອ້ ຄັນເຮັດລາບນີ້ຫຼົນຢູ່ເດ້. ຊື້ແນວລະໂລ ແນວລະໂລ. ຫົວທຽມ ຫົວຫອມແດງ ຫອມບົວ. ໃສຊິເຮັດກິນຢູ່ໝ່ອງໃດ? ເຮັດຢູ່ໃນພຸ້ນບໍ່? ຫຼືເຮັດຢູ່ໝ່ອງກະຕ໊ອບນີ້? ນີ້ແຫຼະ. ເຮັດລາບ ມີແຕ່ເອົາອອກມາຊອຍມາສັບ ຄົວບໍ່? ຂ້ອຍເລື່ອງເຮັດຢູ່ເຮັດກິນນີ້ບໍ່ປານໃດຂ້ອຍນະ. ຄືກັນແຫຼະ. ຮະ? ໝູໃສ? ໂອ້ ດຽວຜູ້ໃຫຍ່ເພິ່ນມາເພິ່ນບອກດອກ ອັນນັ້ນນະ. ໄປກິນເພິ່ນບອກແລ້ວ ເພິ່ນບອກແລ້ວ. ເພິ່ນຍັງຂາດນາຍ. ມາແລ້ວເພິ່ນມາ. ນີ້ແຫຼະ ມັນຍາກຍາມນີ້ແຫຼະ. ໄປເຮັດວຽກກ່ອນ. ເຮັດວຽກເຮັດງານກ່ອນ. ພໍຢູ່ບໍ່ເຂົ້າ? ຮະ? ຫ້າຫວດ ຫ້າຫວດ ຫ້າຫວດບໍ່ນີ້? ພໍແລ້ວ. ພໍແລ້ວ ໄດ້ແລ້ວ. ເປັນເມຍຈະຫຼົກກາຜູ້ດຽວ. ຫຼົກກາຢູ່ຫັ້ນແຫຼະ ງອມໆຢູ່ຫັ້ນແຫຼະ. ຈັ່ງຫຼົກເພິ່ນກໍ ໂຢ ເອົາໃຜສະຫຼົກນຳ ເຈົ້າກໍຄາວຽກຢູ່. ຄົວໝູຮີດໝູຫຍັງເຮັດນຳບໍ່ເປັນເດ້ຂ້ອຍ ຍອມຄືກັນແຫຼະຂ້ອຍກໍ. ເຮົາບໍ່ເຄີຍເຮັດ ເຮົາກໍໄດ້. ອ່ະເນາະ ພີ່ນ້ອງເອີຍ ດຽວລໍທາງຜູ້ໃຫຍ່ແຂກຄົນເພິ່ນມາກ່ອນເນາະ. ທາງສາວແຕວເພິ່ນກໍອາບນ້ຳອາບໃນກໍຢູ່ ພີ່ນ້ອງເອີຍ. ດຽວລໍຜູ້ໃຫຍ່ເພິ່ນມາກ່ອນ ພີ່ນ້ອງ. ຊ່ວງນີ້ກໍອາດຈະມາສວຍໆແດ່ເນາະ ເປັນຊ່ວງໜ້າວຽກໜ້າງານ ພີ່ນ້ອງເອີຍ. ໂອເຄຊະເນາະ ພໍ່ແມ່ພີ່ນ້ອງ, ສຳລັບຄລິບນີ້ ທາງບ່າວໄລກໍຈະໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ. ສຳລັບຄລິບນີ້ກໍລ່ຳລາແດ່ເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າ. ໄປແລ້ວພີ່ນ້ອງ ສະບາຍດີເດີເນາະ. ໄປ.